ມ່ວນຢູ່ເນາະ. ເຮົານະບໍ່ໄດ້ແຫ່ ເຮົາຍ່າງໂລດ. ແຫ່ເຈົ້າບ່າວແລ້ວກໍແຫ່ເຈົ້າສາວ ພີ່ນ້ອງເອີຍ. ງານກໍຊິຢູ່ຫົນທາງກໍຊິລຳບາກແດ່ພີ່ນ້ອງ ລົດກໍສວນໄປສວນມາ ງານກໍຈະຢູ່ທັງສອງຟາກຂ້າງ. ມັນເປັນທາງໃຫຍ່ເນາະ ກໍລຳບາກແດ່. ຂະບວນໄພ້ກຳລັງມາ. ຂະບວນໄພ້ເຄື່ອງລົງມາ. ວ້າວ ໂຄດໃຫຍ່ໂຕນີ້ ເຫງົາໃຫຍ່ຂະໜາດ. ຍ່າຫຼາຍປູຫຼາຍຂະໜາດເລີຍ ເພື່ອ ທີ່ນອນຫັ້ນນະ ຈົນເຕັມລຳລົດ. ເຄື່ອງສົມມາ ເຄື່ອງສົມມາເຕັມທີ່ເລີຍພີ່ນ້ອງເອີຍ ຈັດໃຫ້ສົມກຽດສົມສັກສີພີ່ນ້ອງເອີຍ. ໂອ້ ຍ່າຫຼາຍ. ບັນຍາກາດໃນງານແຕ່ງພີ່ນ້ອງເອີຍ ທາງລາວເຮົາ ງານກະໃຫຍ່ພໍສົມຄວນຢູ່ ແຕ່ວ່ານັກຮ້ອງກະລີ້ຢູ່ຫຼັງເວທີ ສອງພາກຂ້າງໄດ໋ພີ່ນ້ອງເອີຍ. ຖ່າຍເອົາ ອ້າວ ຕາບ້ານກໍບໍ່ໄດ້ຫຼັບໄດ້ນອນ ອີ້ ຕາຍແລ້ວ ນັກຮ້ອງນັກລຳເຮົາກໍໄດ້ພີ່ນ້ອງເອີຍ. ມາເອົາ ມາເອົາຕອນຫາວນອນ ຕອນລໍໆນະ ຊິເອົາກໍໄດ້ ເອົາເຂົ້າເອົາທາງລອຍ ຢ່າລໍສະເໝີ ເອີ ຢ່າໄດ້ກໍລໍຄືເກົ່າ. ອັນນີ້ຫົວໜ້າວົງ ເພິ່ນນີ້ເລີກຈັກໂມງແລ້ວວະ? ໜຸ່ມ ເພິ່ນນີ້ເລີກຈັກໂມງ? ເຈລີ້ ກໍຍັງດີຢູ່ໄດ້ນອນ. ອັນນີ້ຕາກ້ອງ ມັນໄກເຮືອນ ໜຸ່ມຫຼັງເວທີ ໄກກະດອກ ໄກກະເມືອງ ໄກ ໄກໂພດເນາະ ໄກໂພດ ໄກອີ່ຫຼີ ໄກຈົນບໍ່ໄດ້ນອນ. ເດີນທາງ 2 ຊົ່ວໂມງ. ອັນນີ້ເພິ່ນຫາໝ່ອງໃຫ້ຊຸມເຮົານັ່ງ ນັ່ງໃໝ່ ມັນແດດພີ່ນ້ອງເອີຍ ໝ່ອງນີ້. ສະບາຍສຸດສີແກ້ວ ຂໍທັກທາຍສະບາຍດີແຂກຜູ້ມີກຽດທຸກໂຕທຸກທ່ານ ສະບາຍດີໄປຍັງອີ່ພໍ່ອີ່ແມ່ເຈົ້າພາບ ເຈົ້າການເຈົ້າງານກັນລະກັນເດີ ທີ່ເອີ້ນໃສ່ເອີ້ນຫາ ວົງດົນຕີໜຸ່ມໂຊກດີ ມື້ນີ້ຮັບໃຊ້ການຮັບໃຊ້ງານພີ່ນ້ອງ. ຄົນໃໝ່ ທີ່ຕັດສິນໃຈຟ້າວມາສູ່ຂໍ ຖ້າເປັນເຄີຍ ໄທບ້ານເກີນໃນແດນບໍ່ເກີນ ນັດພົບກັນທີ່ບນສວງເຮືອ ເຊີນອ້າຍເມືອນ້ອງຈະເຝົ້າລໍ ຕຽມຈິດຕຽມໃຈ ບອກຜູ້ໃຫຍ່ຂອງອ້າຍມາຂໍ ນ້ອງຈະຄອຍມຸ່ງຫວັງຕັ້ງຕໍ່ ອ້າຍໄປສູ່ຂໍ ເປັນເຄີຍບ້ານເກີນ. ຝາກຜົນງານເພງຊຶ້ງໆ ຊາໆ ສະກ່ອນເດີພີ່ນ້ອງເດີ ຮັບປະທານອາຫານໄປພ້ອມ ຟັງເພງໄປນຳ. ມັນຕ້ອງເອົາໄວໆເດ້ ມັນຈັ່ງຊິມ່ວນເດ້. ຈະນອນປະມານນັ້ນ ໂອ້ ສົກຄືເວົ້າຫຼາຍ ແຕ່ເພງບໍ່ຍົກ ມັນບໍ່ຢູ່ຜູ້ພອນກໍເວົ້າ ແມ່ນລະບາດ. ມີໃສລະຜູ້ບ້ານຜູ້ເມືອງພຸ້ນ ໄປນັ່ງນີ້ຢູ່ພຸ້ນ ສົງໄສໄດ້ຜູ້ຍິງເບຍລະຮອດບໍ່ຕີງເດ້ນັ້ນນະ. ບໍ່ສົນນຳໃຜ ນຳໃຜຈະເວົ້າໄດ້ແຕ່ຢາພຸ້ນນະ. ກະດ້ວຍຄວາມຍິນດີ ຂໍອະນຸຍາດຮຽນເຊີນ ມາ ມາ ເອີ້ຍ ມາ ເທດສະການງານດອງ. ງານດອງກັບງານດອງແທ້ໆ ພີ່ນ້ອງເອີຍ. ຂໍຕ້ອນລະວົງສະກ່ອນ ກະທຳມະດານັ້ນລະ. ບັນຍາກາດງານດອງແບບ ເປັນເລື່ອງທີ່ສຳຄັນເດ້ພີ່ນ້ອງເອີຍ ທັງຄະນະພັກຄະນະນຳຂອງບ້ານ ວ່າຊັ້ນເດ້. ກໍໂດຍພາຍໃຕ້ການຊີ້ນຳນຳພາຂອງເພິ່ນ ຈາກທາງຄະນະພັກຄະນະນຳຂອງບ້ານ ກະໄດ້ຮັບການມອບໝາຍຈາກທາງຄະນະພັກຄະນະນຳ ຈາກທາງຂັ້ນເທິງ ກໍໄດ້ຊີ້ນຳນຳພາ ເອົາຍົກຈອກຍໍຈອກໄປນຳເລື້ອຍໆເດີພີ່ນ້ອງເດີ. ຕອນເຊົ້າ ສາວສຸນີກໍຢູ່ບ້ານໜອງໄຂ່ ເມືອງໄຊພູທອງ. ເສຍດາຍແຕ່ເດີ ມັນຢູ່ຄົນລະພາກກັນນີ້ ປ້າ ຄັນຢູ່ພາກດຽວກັນນີ້ຄັກມື້ນີ້ ຈັ່ງໃດກໍຢ່າມ່ວນນຳກັນ. ເມືອງໄຊພູທອງຄືກັນ. ທ່ານສີຫາເຈົ້າພາບໃຫຍ່ນີ້ ໂອ້ ເພິ່ນວ່າດີໃຈໂຄສົກເອີຍ ເຫັນທັງບັນດາທ່ານແຂກທີ່ມີກຽດ ທ່ານຍິງທ່ານຊາຍ ພ້ອມດ້ວຍທັງສ່ຽວເຫີຍເກີຍຮັກ ຫຼືວ່າພີ່ນ້ອງບ້ານໃກ້ຊິດຕິດກັນນີ້ແຫຼະ ພ້ອມດ້ວຍທັງບັນດາທ່ານນັກທຸລະກິດ ທຸກພາກສ່ວນກໍຖືວ່າໄດ້ມາຮ່ວມສະແດງຄວາມຍິນດີໃນງານສ້າງຄອບຄົວໃໝ່ຂອງລູກຊາຍເພິ່ນໃນມື້ນີ້. ມື້ນີ້ກໍຊິໄດ້ກິນແຕ່ນ້ຳ. ເອົາ ເຊີນ ເຊີນ. ຄັນມາຊ້າແລ້ວເອົາເທື່ອລະສອງເດີ ຈາລີເດີ. ບໍ່ກິນເບຍເນາະ ເພິ່ນກໍຕ້ອງ ຈ້າ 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 ດາວັນໄປ ຊິພະຍາຍາມມາໜ້ອຍໆ ປ່ອຍສຽງເພງຫຼາຍໆ ຊະແລ້ວມື້ນີ້ນະ. ບໍ່ ມື້ນີ້ດາວັນບໍ່ກິນເບຍບໍ່ ປະຢັດສຽງໄວ້ ງານມັນຫຼາຍ. ງານເຮົາກໍຈະຍັງເຫຼືອຢູ່ໜຶ່ງງານ ສອງງານ ເພາະວ່າມື້ອື່ນນີ້ເດີນສາຍໄກ ມື້ອື່ນນີ້ພຸ້ນລະ ຊິໄປຮັບໃຊ້ພີ່ນ້ອງທາງເມືອງອາດສະພັງທອງ. ເດີນສາຍໄກ ແບບງານເກົ່າ. ມື້ນີ້ກໍສຳລັບຂວັນໃຈລຳວົງສາມັກຄີ ກໍຖືວ່າໄດ້ອອກປະຕິບັດການກາງເວທີ ຕໍ່ກັນເລີຍ ເປັນທີ່ຮຽບຮ້ອຍແລ້ວ. ແລະ ຊັ້ນກໍຂໍອະນຸຍາດເຊີນຊວນອີກເທື່ອໜຶ່ງກໍແລ້ວກັນ ໜ້າພະທາງກໍຄືທາງທ່ານນັ້ນ ກິດຕິ ຄະນະບ້ານບ້ານໜອງໄຂ່ເຮົາ. ເອົາ ເຊີນ ເຊີນ. ພ້ອມດ້ວຍທັງທ່ານພັນໂທຄຳພາ ສົງວິໄລ ເອົາ ເຊີນ ສ່ອງຫາເດີ ທ່ານກິດຕິເດີ ໃຜແດ່ບາດນີ້ ມາໄດ້ ມາໄດ້ ສອງຄົນ ມີກັນແຄ່ສອງຄົນ. ນີ້ສະຫະພັນເພດຍິງເຮົານີ້ບໍ່ໄດ້ຍາກເດີ ວ່າແຕ່ຮ້ອງເພິ່ນມາໂລດໃດ໋. ເພິ່ນວ່າຍາກແຕ່ນຳມັນ ຜູ້ຊາຍຊິມາພ້ອມນຳນີ້ລະມັນຍາກເພິ່ນນະ. ສ່ຽວກັນ ມາ ໂອ້ຍ ສະບາຍແຕ່ໃຫ້ສອນຂ້ອຍນີ້ມີແຕ່ບໍ່ຍາກ. ໃຫ້ສອນເລີຍ ຄັນຊີ້ນນັ້ນເພິ່ນຍັງເຫຼືອ ຄັນມີປີ້ງກໍປີ້ງມາໃຫ້ໂຄສົກແດ່ເດີ ຍາຍເດີ. ໂອ້ ຄັນໄດ້ຕົວນັ້ນມານີ້ຊົມເຊີຍອີ່ຫຼີເນາະມື້ນີ້. ລົມ ເອົາ ຊັ້ນໆ ທັງທ່ານກິດຕິ ແລ້ວກໍຜູ້ໃດ ທັງທ່ານພັນໂທຄຳພາ ສົງວິໄລ ຈາກທາງຄະນະ ອັນຈາກຄ້າຍຄຸມຂັງຫຼັກ 33 ເຮົານີ້ນະ ຄະນະພັກຄະນະບັນຊາ ວ່າຊັ້ນນີ້ ມື້ນີ້ເພິ່ນກໍມີເວລາວ່າງ ວ່າຊັ້ນນີ້. ແຕ່ຜູ້ຂ້ານີ້ບໍ່ໄດ້ໄປການສອງມື້ແລ້ວ ປະມານກິຕິເອີຍ. ໄດ້ຄອບນາຍວ່າຈັ່ງໃດກໍຢ່າ ນາຍເອີຍ ຊ່ວງນີ້ມັນງານບຸນແອວມັນຫຼາຍ ວ່າຊັ້ນ ເຮັດໜ້າທີ່ສັງຄົມສາກ່ອນ. ແມ່ນ ແມ່ນ ແມ່ນ. ຄັນນາຍຊິຮ້າຍກໍບໍ່ໄດ້ເດ້ ວ່າບັດຍາມມີງານບໍ່ໄດ້ໃຊ້ມັນໄດ້ວ່າຊັ້ນ ກໍເລີຍໄດ້ປຽບໂຄສົກບາດນີ້. ມາ ເຊີນ ເຊີນ ເຊີນ. ນັ້ນແຫຼະ ແຕ່ວ່າ ຜູ້ນີ້ແຫຼະ ເຫັນບໍ່? ຜູ້ນີ້ແຫຼະຊິໄດ້ຢູ່ນຳຄະນະຄຳພອງຕາແສງນະ ຜູ້ທີ່ມາງານນີ້ນະ. ຄົບແລ້ວບໍ່ບາດນີ້? ໂອເຄ ບາດນີ້. ທຳຕົວເໝືອນສາວເຂົ້ານາ ເມຍຮັກຄືຜູ້ຕາມມາ ສົມມຸດວ່າເປັນຊ້າງເຖົ້າຫຼັງ ຊ່ວຍກັນທຳມາຫາກິນເປັນຖິ່ນເປັນທາງ ສອງແນວຄິດຈະເຫີນຫ່າງ ມີຫຍັງ ມີຫຍັງ ຄ່ອຍໆເວົ້າກັນ ຂໍໃຫ້ທັງສອງເປັນທອງແຜ່ນດຽວເລື້ອຍໄປ ຄອງຫາດ້ວຍຄວາມແຈ່ມໃສ ກ້າວໄປຊົ່ວກາລະນານ ເທບເຖົ້າຍອດທອງກະບອງ ຍອດເທບດ້ວຍກັນ ຮັກດຽວໃຈດຽວເທົ່ານັ້ນ ສະຫວັນຈຶ່ງເມດຕາປານີ. ຝາກຕ້ອນເປັນຜູ້ບອກຄົນສູ່ຜູ້ສູ່ຄົນກໍແລ້ວກັນເດີ. ເປັນເມຍນາຍບ້ານ ຍິ້ມຫວານໆ ເວົ້າມ່ວນ ຜູ້ເສຍສະຫຼະປະກອບສ່ວນ ສົມສ່ວນໜ້າທີ່ສາມີ